ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວນີ້ເຮົາມາຕິດຕາມທີ່ກອງປະຊຸມເວທີປຶກສາຫາລືການພັດທະນາສິດທິມະນຸດຈີນອາຊີກາງ 2026. ກອງທຶນພັດທະນາດ້ານສິດທິມະນຸດຈີນ ແລະ ສູນສິດທິມະນຸດແຫ່ງຊາດອຸສະເບກິສະຖານ ໄດ້ຮ່ວມກັນເປັນເຈົ້າພາບຈັດກອງປະຊຸມເວທີປຶກສາຫາລືການພັດທະນາສິດທິມະນຸດຈີນອາຊີກາງ 2026 ຢູ່ນະຄອນຫຼວງຕາສເກັນຂອງອຸສະເບກິສະຖານ ໃນວັນທີ 14 ພຶດສະພານີ້, ພາຍໃຕ້ຫົວຂໍ້ ການຊຸກຍູ້ຄວາມກ້າວໜ້າດ້ານສິດທິມະນຸດ, ການພັດທະນາທີ່ມີຄຸນນະພາບສູງ. ເຈົ້າໜ້າທີ່, ຜູ້ຊ່ຽວຊານ ແລະ ນັກວິຊາການໃນຂົງເຂດສິດທິມະນຸດທີ່ມາຈາກສາທາລະນະລັດປະຊາຊົນຈີນ ແລະ ອີກຫ້າປະເທດຄື ກາຊັກສະຖານ, ກຽກກິສະຖານ, ຕາຈິກິສະຖານ, ຕຸກເມນິສະຖານ ແລະ ອຸສະເບກິສະຖານ ເຂົ້າຮ່ວມຢ່າງຫຼວງຫຼາຍ. ທ່ານ ລີ ຮົງຄວາຍ ຮອງປະທານທັງເປັນຫົວໜ້າເລຂາທິການຂອງກອງທຶນພັດທະນາດ້ານສິດທິມະນຸດຈີນ ກ່າວວ່າ, ສາທາລະນະລັດປະຊາຊົນຈີນ ແລະ ຫ້າປະເທດໃນອາຊີກາງ ຄວນຍຶດໝັ້ນສົ່ງເສີມການພັດທະນາຜ່ານການຮ່ວມມື ແລະ ສົ່ງເສີມສິດທິມະນຸດຜ່ານການພັດທະນາ ເພື່ອຊຸກຍູ້ການພັດທະນາທີ່ມີຄຸນນະພາບສູງຂອງການຮ່ວມມືລະຫວ່າງສາທາລະນະລັດປະຊາຊົນຈີນ ອາຊີກາງ ແລະ ສ້າງພື້ນຖານອັນໜັກແໜ້ນໃຫ້ແກ່ການບັນລຸສິດທິມະນຸດທັງໝົດ. ກະຊວງຄົມມະນາຄົມຂົນສົ່ງອິນໂດເນເຊຍ ໄດ້ປັບປຸງກົນໄກຄ່າໃຊ້ຈ່າຍເພີ່ມນ້ຳມັນເຊື້ອໄຟສຳລັບບັນດາຖ້ຽວບິນການຄ້າພາຍໃນປະເທດ. ຕາມນັ້ນແລ້ວ, ບັນດາບໍລິສັດການບິນໄດ້ອະນຸຍາດຈັດວາງຄ່າໃຊ້ຈ່າຍເພີ່ມນ້ຳມັນເຊື້ອໄຟຂຶ້ນເຖິງ 50 ສ່ວນຮ້ອຍຂອງຄ່າປີ້ຍົນສູງສຸດ ໂດຍລັດຖະບານກຳນົດ. ອີງຕາມຊັ້ນການບໍລິການ, ຂໍ້ກຳນົດຂອງກະຊວງຄົມມະນາຄົມຂົນສົ່ງອິນໂດເນເຊຍ ມີຜົນບັງຄັບໃຊ້ແຕ່ວັນທີ 13 ພຶດສະພາ. ບັນດາບໍລິສັດການບິນໄດ້ອະນຸຍາດໃຫ້ເພີ່ມຄ່າໃຊ້ຈ່າຍຂຶ້ນ 50 ສ່ວນຮ້ອຍຂອງລະດັບຄ່າປີ້ຍົນ. ລະດັບຄ່າໃຊ້ຈ່າຍໄດ້ກຳນົດໂດຍອີງຕາມຄ່ານ້ຳມັນເຊື້ອໄຟການບິນສະເລ່ຍ ໂດຍບັນດາບໍລິສັດສະໜອງນ້ຳມັນເຊື້ອໄຟຍົກອອກມາ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.